ກາບສະບາຍດີ ສະຫວັດດີຈ້າພີ່ນ້ອງຈ້າ. ນີ້ເນາະ ສາວແຂກກໍມາເຂົ້າຮ່ວມໂຮງການເຂົາເຈົ້າມາຂາຍປຸ໋ຍ ຫຼືວ່າມາແນະນຳປຸ໋ຍທີ່ວ່າ ແບບເພິ່ນກະອັນນີ້ມາໃໝ່ເນາະ ວ່າໃຫ້ປະຊາຊົນເຮົາລອງໃຊ້ເບິ່ງ ໃຜຢາກເປີດໃຈໃຊ້ ຫຼືວ່າບໍ່ຢາກໃຊ້ກໍບໍ່ເປັນຫຍັງເນາະ. ຕາມທີ່ເອື້ອຍລາວເວົ້າເລີຍເນາະ ພີ່ນ້ອງໄປຟັງເອື້ອຍລາວເວົ້າເລີຍຈ້າເນາະ. ເພາະວ່າປຸ໋ຍຂອງລາວກໍບໍ່ເຄີຍ ສາວແຂກກໍບໍ່ເຄີຍເຫັນ ແຕ່ວ່າຖ້າຟັງເບິ່ງລາວເວົ້າວ່າເປັນແນວໃດ ຫຼືວ່າເປັນມາຈັ່ງໃດ ວ່າສາວແຂກເອົາບໍ່ ກໍຖ້າເບິ່ງຖ້າຟັງນຳກັນເລີຍຈ້າ. ມານີ້ໃສ່ປຸ໋ຍ 40-50 ປີແລ້ວ ເຂົາເຈົ້າເຮັດນານີ້ບໍ່ໃສ່ປຸ໋ຍຫຼາຍ ນາ 1 ເຮັກຕາຄົນໄທໃສ່ປຸ໋ຍຢູ່ຫົກກະສອບ ໄດ້ບໍ່? ຄັນເຂົາເຈົ້າບອກວ່າກິນເຂົ້າໃສ່ປຸ໋ຍລະຕາຍຮຽບຮ້ອຍບໍ່? ປະເທດໄທ 77 ຈັງຫວັດ 70 ກວ່າລ້ານຄົນ ເນາະວ່າເນາະ ເຮັດການກະເສດໃສ່ປຸ໋ຍຫຼາຍແຮງ. ບາດທີນີ້ເນາະວ່າເນາະ ຄົນລາວບ້ານເຮົາ ບາງເມືອງ ບາງຄອບຄົວ ເຮັກຕາໜຶ່ງໃສ່ເຈັດແປດສອບກໍມີ. ນີ້ລູກເປັນຄົນເມືອງໂພນທອງ ແຂວງຈຳປາສັກເນາະ ຟັງສຽງກັນທາງໃຕ້ເຮົານີ້ລະ ເນາະເນາະ. ບ້ານລູກກໍຢູ່ນາ ຢູ່ບ້ານລູກກໍເຮັດນາຄືກັນ ແຖວເຂດແຄມຂອງເນາະວ່າເນາະ ບາງຄົນນີ້ໃສ່ປຸ໋ຍເຮັກຕາໜຶ່ງແປດສອບກໍມີ ແນ່ ບາງຄົນກໍເຈັດສອບ ບາງຄົນກໍສາມສອບ ບາງຄົນກໍສີ່ສອບ. ແລ້ວໄປສອບຖາມແນ່ ຄົນທີ່ໃສ່ເຈັດແປດສອບນັ້ນ ໄດ້ເຂົ້າຫຼາຍສ່ຳໃດ? ໄດ້ບໍ່ໄດ້ໜຶ່ງຄູ່ເດ້ ກໍໄດ້ສ່ຳກັນ ສູສີກັນກັບຜູ້ໃສ່ສອງສາມສອບຄືກັນ. ຖາມວ່າມັນເກີດຈາກຫຍັງ? ອັນດັບແລກມັນເກີດຈາກດິນ ເພາະວ່າປະຊາຊົນບໍ່ໄດ້ປັບປຸງດິນຈັກເທື່ອ ເຂົາຈະເຮັດນາມາ ແມ່ນບໍ່? ແຕ່ຊົ່ວຄົນໜຶ່ງນະ ບໍ່ທັນໄດ້ປັບປຸງດິນເດ້. ສອງ ຊື້ປຸ໋ຍບໍ່ເປັນ ຫວ່ານປຸ໋ຍບໍ່ຖືກວິທີ. ຊື້ປຸ໋ຍບໍ່ເປັນ ເພາະວ່າມີເງິນຢູ່ໃນຖົງແມ່ນ ກຽມເງິນໄປຢາກໄດ້ປຸ໋ຍ 10 ສອບ ເງິນ 10,000 ສົມມຸດວ່າ ຈ່າຍເງິນແລ້ວເອົາປຸ໋ຍມາ ບໍ່ແມ່ນຈັ່ງຊັ້ນ. ຊື້ປຸ໋ຍບໍ່ເປັນ ໝາຍຄວາມວ່າ ເຮົາບໍ່ໄດ້ສຶກສາເລື່ອງປຸ໋ຍດີໆ ວ່າປຸ໋ຍເຄມີໜຶ່ງກະສອບມັນຊ່ວຍຫຍັງແດ່. ປຸ໋ຍເຄມີນັ້ນແຫຼະເນາະ ໜັກ 50 ກິໂລເບິດທຸກກະສອບ ແຕ່ວ່າເປັນຫຍັງລາຄາມັນຈຶ່ງບໍ່ສ່ຳກັນ? ໃຫ້ພໍ່ແມ່ຮູ້ໄວ້ເປັນຄວາມຮູ້ເລັກໆນ້ອຍໆ. ເວລາພໍ່ແມ່ໄປຊື້ປຸ໋ຍ ມັນຊິເປັນກາກະຕ່າຍ ກາງົວຄວາຍຄັນໄຖ ກາມົງຄຸດ ກາຫຍັງກະແລ້ວແຕ່ທີ່ວ່ານີ້ແຫຼະ. ປຸ໋ຍເຄມີຈະມີຕົວເລກສາມໂຕ ເນຍ ປຸ໋ຍເຄມີຈະມີຕົວເລກສາມໂຕສ່ຳນີ້ ແລ້ວມັນຈະຂຽນລຽງກັນໄປທາງຂ້າງແບບນີ້ 4600 ເນາະເນາະ 1620 15 15 15 1688 16 16 8 18 88 ອີ່ຫຍັງກໍແລ້ວແຕ່ ມັນຈະມີຕົວເລກພຽງແຕ່ສາມໂຕ. ຄົນບໍ່ຮູ້ຈັກຊິບອກວ່າມັນເປັນຊື່ເອີ້ນ 15 15 ປຸ໋ຍສູດ 15 ນີ້ເປັນຊື່ມັນ ບາງຄົນກໍວ່າຈັ່ງຊີ້ ແມ່ນເນາະ 1620 ຊື່ມັນ ຈິງໆບໍ່ແມ່ນ. ຕົວເລກແຕ່ລະໂຕເຂົາຊິຂຽນບອກວ່າ ສານອາຫານໃນປຸ໋ຍກະສອບນີ້ 50 ກິໂລ ມັນມີຕົວນີ້ ຕົວນີ້ ຕົວນີ້ຢູ່ເທົ່ານີ້ເປີເຊັນ. ບາດທີນີ້ມັນຊິມີຕົວ N ຕົວ P ແລ້ວກໍຕົວ K. N ຕົວໜ້າເຂົາເອີ້ນວ່າໄນໂຕຣເຈນ. ໄນໂຕຣເຈນຕົວນີ້ຈະຊ່ວຍເລັ່ງການຈະເລີນເຕີບໂຕທາງໃບ ເຮັດໃຫ້ຕົ້ນພືດໃບຂຽວໃບງາມ. P ຕົວກາງເຂົາເອີ້ນຟອສຟໍຣັສ. ຟອສຟໍຣັສຕົວນີ້ຊ່ວຍເລັ່ງຮາກ ຂະຫຍາຍໃຫ້ພືດຮາກໃຫຍ່ ຮາກຍາວ ຮາກຫຼາຍ. K ຕົວທ້າຍຄືໂພແທສຊຽມ. ໂພແທສຊຽມຕົວນີ້ຊ່ວຍເລັ່ງໝາກ ເພີ່ມໝາກ ເພີ່ມຜົນຜະລິດ ເອົາງ່າຍໆກໍຄືເອີ້ນກັນວ່າປຸ໋ຍໝາກ ນັ້ນແຫຼະເນາະ. ທີນີ້ສາມໂຕ NPK ຈຳເປັນຕ້ອງທ່ອງໄປບໍ່ເນາະເນາະ? ໄນໂຕຣເຈນເລັ່ງໃບ ຟອສຟໍຣັສເລັ່ງຮາກ ໂພແທສຊຽມເລັ່ງໝາກ ບໍ່ຈຳເປັນເນາະ ຈື່ງ່າຍໆເດ້. ເລກຕົວໜ້າຄືປຸ໋ຍເລັ່ງໃບ ເລກຕົວກາງຄືປຸ໋ຍເລັ່ງຮາກ ເລກຕົວທ້າຍກໍຄືປຸ໋ຍເລັ່ງໝາກ. ຫຼັງຈາກເຮົາເອົານ້ຳ ຫຼືວ່າເຊັນເອົາປຸ໋ຍທີ່ຮຽບຮ້ອຍເນາະພີ່ນ້ອງຈາ ແລ້ວກະຊິມາ ທາງພໍ່ໃຫຍ່ບ້ານເພິ່ນກະຊິມາເວົ້າເລື່ອງບຸນບ້ານເນາະ ແຕ່ວ່າໄດ້ປະຊຸມໄປແລ້ວຄືນມື້ນັ້ນເນາະ ໄດ້ປະຊຸມໄປແລ້ວຄືນມື້ນັ້ນ ແຕ່ວ່າບາງຄົນກໍໄດ້ມາ ບາງຄົນກໍບໍ່ໄດ້ມາເນາະ. ອັນນີ້ທີ່ວ່າເຂົາເຈົ້າມາເອົາປຸ໋ຍ ຫຼືວ່າມາປະຊຸມວຽກບ້ານນຳ ກໍເລີຍມາຖາມພໍ່ແມ່ພີ່ນ້ອງເນາະ. ຄະນະບ້ານມາຖາມພໍ່ແມ່ພີ່ນ້ອງວ່າຊິເອົາອີ່ຫຍັງບຸນບ້ານບ້ານເຮົາເນາະພີ່ນ້ອງຈາ ຊິເອົາໝໍລຳເລື່ອງບໍ່ເນາະ ຫຼືວ່າຊິເອົາວົງດົນຕີພີ່ນ້ອງເນາະ. ກະໄປເບິ່ງໄປຊົມນຳກັນ ພາບບັນຍາກາດ ພໍ່ໃຫຍ່ບ້ານປະກາດຢູ່ພີ່ນ້ອງຈາເນາະ. ຖ້າວ່າ ພາະວ່າໃນບ້ານເຮົາປີນີ້ກໍຖືວ່າໃຊ້ຈ່າຍຫຼາຍຢູ່ຈ້າເນາະ ເພາະເກັບເງິນແບບ ເກັບເງິນຊາວບ້ານຂອງເຮົາເອງ ແບບວຽກບ້ານເຮົາກະ ເພາະວ່າເສັ້ນທາງໜຶ່ງເນາະ ກະເກັບເສັ້ນທາງ ກະສຳລັບສາວແກ້ວກະວ່າດີໃຈເດ້ພີ່ນ້ອງ ທີ່ວ່າໄດ້ເກັບເງິນແດ່ ແລ້ວກະພັດທະນາແບບເສັ້ນທາງບ້ານເມືອງເຮົາ ແບບວ່າເກັບເງິນບໍ່ມີຫຍັງພັດທະນານີ້ກະບໍ່ໂອເຄເນາະ ນີ້ເກັບເງິນແລ້ວກະໄດ້ພັດທະນາອີ່ຫຍັງກະແຕກຕ່າງກັນໄປເນາະພີ່ນ້ອງເນາະ ແລ້ວກະ ຖ້າວ່າເອົາວົງດົນຕີເນາະ ເຮົາກໍຊິມີໄດ້ລາຍໄດ້ນຳ ເພາະວ່າຂາຍເບຍຂາຍຫຍັງ ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວແກ້ວປາກເຊຈ້າພີ່ນ້ອງ. ແອນແທນ ນີ້ເພິ່ນກໍຕັດໄມ້ມາແລ້ວເນາະຈ້າເນາະ ຕັດໄມ້ກົງກຸບມາແລ້ວ ເພິ່ນກໍຊິຜ່າເປັນຄັ້ງແລກຂອງເພິ່ນແຫຼະພີ່ນ້ອງເອີຍ. ສາວແກ້ວກໍຊິມາເວົ້າເລື່ອງໝໍ້ໄກ່ບຸນບ້ານສາວແກ້ວແຫຼະຈ້າເນາະ ຮູ້ແຫຼະພີ່ນ້ອງ ເບິ່ງໜຶ່ງເນາະ ເບິ່ງຄລິບທີ່ວ່າສາວແກ້ວກໍຊິເອົາລົງໃຫ້ເບິ່ງເນາະພີ່ນ້ອງ ຄລິບທີ່ວ່າເຂົາເຈົ້າໄປເອົາຜຸຍແດ່ບໍ່ ຜຸຍລົງນາເນາະ ເຂົາເຈົ້າມາຂາຍແບບ ແລ້ວກະຫາເຮົາແບບເອົາຕອນນີ້ກໍຊິມີໂປລົດໂປຣໂມຊັນອີ່ຫຍັງປະມານນີ້ເນາະ ສາວແກ້ວກໍໄດ້ເອົາເດ້ພີ່ນ້ອງ ເອົາໜຶ່ງສອບເນາະ ສອບໜຶ່ງ 950 ບາດເນາະຈ້າເນາະ ເປັນເງິນໄທເນາະ ຜຸຍໃສ່ນາ ມີຮູບກວາງພີ່ນ້ອງ ຜຸຍຫັ້ນເນາະ ໄປກິນເດ້ລູກເນາະ ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເນາະ ບຸນບ້ານສາວແກ້ວກໍຍັງຢູ່ 14 ມື້ຈ້າ ວັນທີ 19 ເນາະພີ່ນ້ອງເນາະ ວັນທີ 19 ກໍຮອດບຸນບ້ານແລ້ວເດີ ພີ່ນ້ອງໃຜຢາກມາເອົາບຸນ ຫຼືວ່າມາເຂົ້າວົງດົນຕີເນາະ ມີວົງດົນຕີເດີຈ້າພີ່ນ້ອງ ຖາມພໍ່ໃຫຍ່ບ້ານເນາະ ຫຼືວ່າກຳນັນແຫຼະ ຖາມແບບລູກບ້ານວ່າຊິເອົາຫຍັງດີນະເນາະ ກໍເລີຍວ່າ ເບິ່ງໜຶ່ງກໍໄດ້ຟັງໝໍລຳໄປແລ້ວເດ້ ເບິ່ງໜຶ່ງເນາະ ບຸນເບິ່ງໜຶ່ງນະ ກໍເລີຍຫຼາຍຄົນທີ່ບອກວ່າເອົາວົງດົນຕີເນາະ ກໍຫຼາຍຈ້າພີ່ນ້ອງ.